ມື້ນີ້ກໍຈະພາທຸກຄົນມາເຮັດອົ່ວອຶ່ງເນາະ. ກ່ອນກໍຕ້ອງຕຳເຄື່ອງ, ເຄື່ອງກໍຈະມີຫົວສີໄຄ, ມີຜັກຫອມ, ມີຫົວທຽມ. ຫຼັງຈາກທີ່ວ່ານັ້ນກໍຕຳໃຫ້ມັນເຂົ້າກັນເລີຍ. ຫຼັງຈາກນີ້ກໍມາຍັດອຶ່ງ ແລ້ວກໍປີ້ງອອກມາເປັນລັກສະນະແບບນີ້ເນາະ. ເປັນຈັ່ງໃດສີສັນ. ຈາກນັ້ນກໍຈະມາຕົ້ມສົ້ມ. ຫຼັງຈາກທີ່ວ່າຄ້າງໝໍ້ນ້ຳຟົດແລ້ວກໍໃສ່ເຄື່ອງປຸງເຂົ້າໄປ ແລ້ວກໍໃສ່ສົ້ມ. ຫຼັງຈາກໃສ່ສົ້ມແລ້ວກໍຟົດແລ້ວກໍເອົາອຶ່ງເຂົ້າໄປ ຝາໝໍ້ປົກໄວ້ ແຖມຜັກຫອມເຂົ້າໄປ. ເປັນຈັ່ງໃດສີສັນ ໜ້າກິນບໍ່? ແລ້ວແລ້ວກໍມາເທໃສ່ຖ້ວຍເລີຍເນາະ. ພວະລົງມາ ຈວະ ປີ້ຮ້ອນມື. ນີ້ກໍແມ່ນຕົ້ມສົ້ມອຶ່ງ.